ສະບາຍດີທຸກຄົນ, ມາພົບພໍ້ກັບອາຈານໃນມື້ນີ້ ກົງກັບມື້ວັນອາທິດທີ 24 ພະຈິກ ປີ 2024. ອາຈານມີບົດເລກມານຳສະເໜີ, ນັ້ນກໍຄືການແຕ້ມເສັ້ນສະແດງເນາະ ຂອງຕຳລາໂດຍການຍ້າຍຂະໜາດເນາະ. ຕຳລາທີ່ເພິ່ນໃຫ້ມາມື້ນີ້ກໍແມ່ນຕຳລາ fx ເທົ່າກັບ 1 ສ່ວນ x ບວກ 2 ເນາະ, ຈະໄປແຕ້ມໂດຍການຍ້າຍຂະໜາດເນາະ. ສ່ວນວ່າຂັ້ນຕອນການແຕ້ມເນາະ ມັນຈະມີຄືແນວໃດ, ເຮົາກໍໄປຕິດຕາມຊົມພ້ອມໆກັນ. ຢູ່ໃນຫັ້ນເຮົາຈະສັງເກດເຫັນວ່າ ຕຳລາທີ່ເພິ່ນໃຫ້ມານີ້ເນາະ ເສັ້ນສະແດງຂອງມັນນີ້ຈະໄດ້ຈາກການຍ້າຍຂະໜາດ ເສັ້ນສະແດງຂອງຕຳລາ fx ເທົ່າກັບ 1 ສ່ວນ x ເນາະ ແລະ ເຂດກຳນົດຂອງຕຳລາ fx ເທົ່າກັບ 1 ສ່ວນ x ບວກ 2 ນີ້ ກໍຈະຢູ່ໃນກຸ່ມຈຳນວນຈິງ R ເຊິ່ງວ່າຕ່າງຈາກລົບ 2 ນັ້ນກໍສະແດງວ່າຕຳລານີ້ມີເສັ້ນທຽມຕັ້ງ ກໍຈະແມ່ນ x ເທົ່າກັບລົບ 2 ເນາະ, ສ່ວນວ່າເສັ້ນທຽມນອນກໍຈະແມ່ນແກນ OX ເນາະ ເປັນແກນ OX ເນາະ. ກະກ່ອນອື່ນເບິດ ເຮົາຕ້ອງໄດ້ໄປແຕ້ມເສັ້ນສະແດງຂອງຕຳລາ fx ເທົ່າກັບ 1 ສ່ວນ x ນີ້ກ່ອນເນາະ. ຕຳລານີ້ນີ້ກະມີເຂດກຳນົດເນາະ ຫຼືວ່າ df ນະ ມັນກໍຈະເທົ່າກັບກຸ່ມຈຳນວນຈິງ R ຕ່າງຈາກ 0 ເນາະ. ໝາຍຄວາມວ່າແກນ OY ກໍຈະເປັນເສັ້ນທຽມຕັ້ງ, ແກນ OX ເນາະ ກໍຈະເປັນເສັ້ນທຽມນອນເນາະ. ແຕ່ວ່າກ່ອນທີ່ວ່າເຮົາຈະແຕ້ມໄດ້ຫັ້ນເນາະ ມັນກະມີຢູ່ຫຼາຍວິທີເນາະ ໃນການແຕ້ມເສັ້ນສະແດງຂອງຕົວນີ້, ແຕ່ວ່າວິທີທີ່ອາຈານຈະນຳສະເໜີນີ້ກໍແມ່ນ ເຮົາຕ້ອງໄດ້ໄປໄລ່ເນາະ ຕົວປະສານເນາະ ຫຼືວ່າໄປວາງຕົວປະສານໃສ່ລະບົບເສັ້ນເຄົ້າ x OY ຫັ້ນເນາະ. ກ່ອນຈະໄປວາງໄດ້ ເຮົາກໍຕ້ອງໄດ້ໄປສ້າງຕາຕະລາງຂຶ້ນມາກ່ອນ, ຕາຕະລາງຕົວປະສານເນາະ. ເຊິ່ງວ່າຄ່າຂອງ x ນີ້ກໍແມ່ນເຮົາກຳນົດເອົາເລີຍ, ເອົາຄ່າທີ່ວ່າເຮົາສະດວກເນາະ, ພະຍາຍາມເອົາຄ່າທີ່ວ່າມັນໜ້ອຍເນາະ ເພາະວ່າມັນຈະສະດວກໃນການແຕ້ມ. ໜຶ່ງກໍແມ່ນອີງໃສ່ໜ້າເຈ້ຍຂອງເຮົາເນາະ, ຖ້າວ່າເຮົາເອົາຄ່າຂອງ x ຫຼາຍເນາະ ເຮົາກໍຈະໄດ້ແຕ້ມຍາວເນາະ, ເຈ້ຍຂອງເຮົາອາດຈະບໍ່ພຽງພໍເນາະ ແລ້ວກໍສ້າງຄວາມຫຍຸ້ງຍາກໃນການຄິດໄລ່ໃຫ້ເຮົາອີກເນາະ. ສະນັ້ນຢູ່ໃນນີ້ອາຈານຈະກຳນົດເອົາຄ່າຂອງ x ແມ່ນລົບ 3 ລົບ 2 ລົບ 1 1 2 3 ນີ້ເນາະ, ຢາກໄດ້ເງົາຂອງບັນດາເມັດເຫຼົ່ານີ້ເນາະ ຂອງບັນດາຄ່າເຫຼົ່ານີ້ເນາະ ຄືເວລາ x ເທົ່າກັບ 3 x ເທົ່າກັບລົບ 3 ນີ້ເນາະ ເງົາຂອງມັນແມ່ນຫຍັງ? ເຮົາກໍໄປແທນໃສ່ຕຳລາ fx ນີ້ເນາະ, ແທນໃສ່ຕຳລາ fx ກະກໍລະນີນີ້ກະ x ເທົ່າກັບລົບ 3 fx ກໍເທົ່າກັບລົບ 1 ສ່ວນ 3 ນີ້ ເຮົາເອົາລົບ 3 ມາໃສ່ນີ້ເນາະ, x ເທົ່າກັບລົບ 2 ກໍເອົາລົບ 2 ມາໃສ່ນີ້ ກໍຈະເປັນລົບ 1 ສ່ວນ 2 ເນາະ. ເວລາ x ເທົ່າກັບລົບ 1 ກໍເອົາລົບ 1 ມາແທນຕຳແໜ່ງຂອງ x ຕົວນີ້ເນາະ ກໍຈະເປັນລົບ 1 ສ່ວນ 1 ເນາະ, ຫານກັນອອກມາກໍຈະເປັນລົບ 1 ເນາະ. ເວລາ x ເທົ່າກັບ 1 ເນາະ fx ກໍເທົ່າກັບ 1, ເວລາ x ເທົ່າກັບ 2 fx ເທົ່າກັບ 1 ສ່ວນ 2 ເນາະ, ແລ້ວເວລາ x ເທົ່າກັບ 3 ນີ້ fx ກໍເທົ່າກັບ 1 ສ່ວນ 3 ເນາະ. ອັນນີ້ຫວັງວ່າທຸກຄົນຄືຊິເຂົ້າໃຈແລ້ວແຫຼະເນາະ, ເພາະວ່າເຮົາກໍເຄີຍຮຽນມາຢູ່ໃນຊັ້ນ ມ.ຕົ້ນໄດ້ແລ້ວ, ໂດຍສະເພາະກໍແມ່ນຊັ້ນ ມ.3 ເນາະ ມ.3 ຕົວນີ້. ຫຼັງຈາກທີ່ວ່າເຮົາໄດ້ຕົວປະສານຂອງຕຳລາ fx ເທົ່າກັບ 1 ສ່ວນ x ລະ ເຮົາກໍໄປແຕ້ມລະບົບເສັ້ນເຄົ້າ x OY ເນາະ, ແຕ້ມລະບົບເສັ້ນເຄົ້າ x OY ຂຶ້ນມາ ແລ້ວກໍວາງຕົວປະສານໃສ່ເນາະ, ກໍວາງຕົວປະສານໃສ່. ກະເວລາເຮົາວາງຕົວປະສານຢູ່ໃນຕາຕະລາງໃສ່ ກໍຈະໄດ້ຮູບແບບນີ້ຂຶ້ນມາເນາະ, ໄດ້ຮູບແບບນີ້ຂຶ້ນມາ. ຫຼັງຈາກເຮົາວາງໃສ່ເປັນທີ່ຮຽບຮ້ອຍແລ້ວເນາະ, ວາງບັນດາເມັດໃສ່ເປັນທີ່ຮຽບຮ້ອຍແລ້ວ ເຮົາກໍຂີດຕໍ່ບັນດາເມັດນີ້ໃສ່ກັນເນາະ, ຂີດຕໍ່ໃສ່ກັນ ແລ້ວເຮົາກໍຈະໄດ້ເສັ້ນສະແດງຂອງຕຳລາ fx ເທົ່າກັບ 1 ສ່ວນ x ຫັ້ນເນາະ. ກໍຄືອາຈານໄດ້ເວົ້າໄປເນາະ, df ຫຼືວ່າເຂດກຳນົດຂອງຕຳລາ fx ເທົ່າກັບ 1 ສ່ວນ x ນີ້ນະ ມັນຈະເທົ່າກັບ R, R ກໍຄືກຸ່ມຈຳນວນຈິງຫັ້ນແຫຼະ, ກຸ່ມຈຳນວນຈິງກໍມີແຕ່ຄ່າລົບອະສົງໄຂຫາບວກອະສົງໄຂເນາະ, ຄ່າຂອງມັນກຸ່ມຈຳນວນຈິງ ເລີ່ມແຕ່ລົບອະສົງໄຂຫາບວກອະສົງໄຂ. ແຕ່ວ່າຕົວນີ້ນີ້ ຄ່າຍົກເວັ້ນເນາະ ຂອງຕຳລາກໍຄື 0 ເນາະ, ໝາຍຄວາມວ່າ df ນີ້ເທົ່າກັບກຸ່ມຈຳນວນຈິງ R ຕ່າງຈາກ 0 ເນາະ, ເພາະວ່າເວລາເອົາ 0 ໄປແທນໃສ່ນີ້ເນາະ, ຕຳແໜ່ງນີ້ເນາະ ມັນຈະເປັນ 1 ສ່ວນ 0, ຖ້າ 1 ສ່ວນ 0 ແລ້ວມັນກຳນົດບໍ່ໄດ້ ເນາະ ມັນກຳນົດບໍ່ໄດ້. ກະເວົ້າອີກຢ່າງໜຶ່ງກໍຄືສູດນີ້ແມ່ນຄ່າທີ່ວ່າເຮັດໃຫ້ຕຳລາບໍ່ຕໍ່ເນື່ອງເນາະ ຄ່າທີ່ວ່າເຮັດໃຫ້ຕຳລາບໍ່ຕໍ່ເນື່ອງເນາະ ກໍຄື x ເທົ່າກັບ 0 ຫັ້ນເນາະ. ກະເຮົາກໍໄປຄິດຕໍ່ບັນດາເມັດໃສ່ກັນເລີຍເນາະ ກໍຈະໄດ້ຮູບຮ່າງນີ້ຂຶ້ນມາ. ກໍຖືວ່າເສັ້ນສີແດງຫັ້ນຈະເປັນເສັ້ນສະແດງຂອງຕຳລາ f(x) ເທົ່າກັບ 1 ສ່ວນ x ນີ້ເນາະ. ຫຼັງຈາກນີ້ແລ້ວ ເອົາ ເຮົາມາສືບຕໍ່ໃນການແຕ້ມເສັ້ນສະແດງຂອງຕຳລາ f(x) ເທົ່າກັບ 1 ສ່ວນ x ບວກ 2 ຫັ້ນເນາະ. ຕຳລາດັ່ງກ່າວນີ້ມັນຈະມີເສັ້ນທຽມຕັ້ງເນາະ ກໍຄືເສັ້ນນີ້ເນາະ ມີສົມຜົນກໍແມ່ນ x ເທົ່າກັບລົບ 2 ເນາະ x ເທົ່າກັບລົບ 2 ຈະເປັນເສັ້ນທຽມຕັ້ງຂອງມັນ. ແລ້ວກະເຮົາຍ້າຍຂະໜານເນາະ ເສັ້ນສະແດງຂອງຕຳລາ f(x) ເທົ່າກັບ 1 ສ່ວນ x ໄປທາງເບື້ອງຊ້າຍ 2 ຫົວໜ່ວຍ ເຮົາກໍຈະໄດ້ເສັ້ນສະແດງຂອງຕຳລາ f(x) ເທົ່າກັບ 1 ສ່ວນ x ບວກ 2 ໂລດເນາະ. ຄືຢູ່ໃນນີ້ນີ້ເຮົາສັງເກດເຫັນວ່າອັນນີ້ແມ່ນເມັດໜຶ່ງເນາະ ຂອງເສັ້ນສະແດງ f(x) ເທົ່າກັບ 1 ສ່ວນ x ເນາະ ແລ້ວເຮົາຍ້າຍໄປ 2 ຫົວໜ່ວຍ ໄປກ້ຳຊ້າຍນີ້ ມາເຮົານີ້ນີ້ 1 ຫົວໜ່ວຍແລ້ວໄດ໋ນີ້ເນາະ ແລ້ວມານີ້ 2 ຫົວໜ່ວຍ ໃຫ້ພວກເຮົານັບແບບນີ້ເນາະ ຍ້າຍໄປ 2 ຫົວໜ່ວຍ. ຕົວນີ້ກໍຄືກັນ ຍ້າຍມາ 2 ຫົວໜ່ວຍເນາະ ກໍຈະໄດ້ເມັດນີ້ຂອງເສັ້ນສະແດງ f(x) ເທົ່າກັບ 1 ສ່ວນ x ບວກ 2 ຫັ້ນເນາະ. ຈຸດນີ້ຄືກັນເນາະ ຈຸດນີ້ນີ້ ຈຸດນີ້ມັນຢູ່ລົບ 1 ແມ່ນບໍ່ນີ້? ເຮົານັບມາ 2 ຫົວໜ່ວຍ 1 ຫົວໜ່ວຍ 2 ຫົວໜ່ວຍນີ້ບໍ່? ມາບ່ອນນີ້ນີ້ ເຮົາກໍຈະໄດ້ເມັດໜຶ່ງຂອງເສັ້ນສະແດງ f(x) ເທົ່າກັບ 1 ສ່ວນ x ບວກ 2 ຫັ້ນເນາະ ໃຫ້ພວກເຮົານັບໄປຄືແນວນັ້ນ. ອາຈານຈະຍົກໃຫ້ເຫັນອີກເມັດໜຶ່ງຊະເນາະ ອີກເມັດໜຶ່ງ ຢູ່ໃນນີ້ ເຫັນບໍ່ນີ້ ເມັດນີ້ເນາະ ເຮົານັບໄປແຕ່ 2 ຫາ 1 ນີ້ເປັນ 1 ຫົວໜ່ວຍນີ້ນະ ແລ້ວແຕ່ 1 ມາຫາແກນ OY ນີ້ ກະ 1 ຫົວໜ່ວຍ ໂຮມກັນກໍເປັນ 2 ຫົວໜ່ວຍ ເຫັນບໍ່? ນີ້ຄືເອີ້ນວ່າການແຕ້ມເສັ້ນສະແດງເນາະ ຂອງຕຳລາ f(x) ເທົ່າກັບ 1 ສ່ວນ x ບວກ 2 ນີ້ ໂດຍການຍ້າຍຂະໜານເສັ້ນສະແດງ f(x) ເທົ່າກັບ 1 ສ່ວນ x ນີ້ໄປທາງເບື້ອງຊ້າຍ 2 ຫົວໜ່ວຍເນາະ. ຖ້າວ່າຕົວນີ້ນີ້ເປັນເຄື່ອງໝາຍບວກເນາະ ກໍແມ່ນຍ້າຍໄປທາງເບື້ອງຊ້າຍ, ຖ້າຕົວນີ້ເປັນເຄື່ອງໝາຍລົບ ແລ້ວແມ່ນຍ້າຍໄປທາງເບື້ອງຂວາເນາະ. ເສັ້ນທຽມຈະຢູ່ພີ້ ເສັ້ນທຽມຂອງມັນຈະເປັນ x ເທົ່າກັບ 2 ເນາະ. ຖ້າວ່າຕົວນີ້ເປັນລົບ 2 ເດ້ເນາະ ຖ້າວ່າມັນມີບວກຢູ່ນີ້ເນາະ ແລ້ວແມ່ນມີເສັ້ນທຽມ ເສັ້ນທຽມນອນ ທີ່ວ່າບໍ່ແມ່ນແກນ OX ເນາະ. ຖ້າວ່າມັນມີບວກຕໍ່ໄປນີ້ເນາະ ຕົວຢ່າງວ່າບວກ 2 ບວກ 3 ຊີ້ເນາະ ເສັ້ນທຽມນອນນີ້ຈະບໍ່ແມ່ນແກນ OX ໃດ໋ ແຕ່ວ່າກໍລະນີນີ້ເສັ້ນທຽມນອນຍັງແມ່ນແກນ OX ຢູ່ເນາະ ແຕ່ວ່າເສັ້ນທຽມຕັ້ງນີ້ຈະແມ່ນອັນເສັ້ນທີ່ມີສົມຜົນ x ເທົ່າກັບລົບ 2 ນີ້ ນີ້ກໍລະນີນີ້ເນາະ. ມານີ້ກະຊິຂໍຈົບການນຳສະເໜີການແຕ້ມເສັ້ນສະແດງຂອງຕຳລາໂດຍການຍ້າຍຂະໜານໄວ້ພຽງສ່ຳນີ້ເນາະ. ຖ້າວ່າພວກເຮົາມີບັນຫາຫຍັງຂ້ອງຄາໃຈ ກໍສາມາດຂຽນຄຳຄິດຄຳເຫັນໄວ້ກ້ອງວິດີໂອຂອງອາຈານເນາະ ແລະອາຈານກໍຈະເຂົ້າມາຕອບ ແລ້ວກໍເຂົ້າມາປັບປຸງເນາະ ແກ້ໄຂໃຫ້ພວກເຮົາຕື່ມເນາະ. ກໍຫວັງວ່າວິດີໂອນີ້ຈະເພີ່ມຄວາມຮູ້ ຫຼືວ່າເປັນຜົນປະໂຫຍດເນາະ ມີປະໂຫຍດກັບພວກເຮົາໝົດທຸກຄົນເນາະ ໃຫ້ໄປນຳໃຊ້ໃນການສຶກສາຮ່ຳຮຽນຂອງພວກເຮົາຕໍ່ໄປເນາະ. ຂໍໃຫ້ທຸກຄົນໂຊກດີເນາະ ພົບກັນໃໝ່ໃນວິດີໂອຕໍ່ໄປເນາະ. ສຳລັບມື້ນີ້ກໍຂໍຂອບໃຈໝົດທຸກຄົນເນາະ ຂໍໃຫ້ທຸກຄົນໂຊກດີ.